ນີ້ເພິ່ນຊິມາເປັນຊີ້ແລ້ວກໍກວດເລີຍ ກວດແລ້ວສະໄປ ເອົາສຽມຈົກສະໄປເລີຍ. ອັນນີ້ຊ່າງເພິ່ນເຮັດອັນ ເອົາໃສ່ລໍ້ແລ້ວໄປຖອກເອົາເນາະ ມັນຈັ່ງປະສົມຢູ່ລໍ້ຕື່ມອີກ. ດຽວນີ້ກໍງ່າຍຄືກັນພີ່ນ້ອງ ເຮົາເທໄປເທໄປໂລດເນາະ ມັນຈັ່ງບໍ່ໄດ້ກວດ. ເພີ່ມ ໂຕ ພໍດີເປັນໂອຕົວພີ່ນ້ອງເອີຍເນາະ. ລຸ້ນເບິ່ງພີ່ນ້ອງເອີຍເນາະ ວ່າຊິ ໂອ້ ໃສ່ກະໂຫຼ ນຶກວ່າເຮັດຢູ່ເຮືອນນ້ອງຫົວ ບໍ່ແມ່ນເນາະ. ຍັງບໍ່ທັນມີ ຍັງບໍ່ທັນຕົກລົງ. ໂດຍ ອັນນີ້ກໍຊິເປັນຊ່າງນີ້ແຫຼະເນາະ ທີມນີ້ແຫຼະເນາະ. ໂດຍ ຊຸມເຈົ້ານີ້ແຫຼະເນາະ ແຕ່ວ່າລໍການຕົກລົງຢູ່ພີ່ນ້ອງເອີຍ. ນ້ອງເພິ່ນກໍຍັງບໍ່ທັນມີງົບຄ່າຊ່າງວ່າຊັ້ນຊະ. ໂອ້ຍ ງາມເດ້ຂອງລາວເນາະ ມັນຕ້ອງແບບນີ້ພີ່ນ້ອງເອີຍເນາະ. ອັນວ່າຫ້ອງນ້ຳ ຫ້ອງທ່າ ເຮົາຕ້ອງເອົາຂຶ້ນແບບນີ້ເນາະ. ເຫັນຢູ່ໃນບ້ານຂອງນ້ອງ ອັນວ່າລ້ຽງມື້ວານນີ້ພີ່ນ້ອງເອີຍເນາະ ໂອ້ ຊ່າງເພິ່ນເຮັດບໍ່ໄດ້ເລື່ອງ. ມັນນຳບໍ່ລົງບໍ່? ມັນ ອັນວ່າເພິ່ນເຮັດຖານອັນນີ້ມັນນ້ອຍໂພດ. ຕ້ອງເຮັດແບບນີ້ເນາະ ມາດຕະຖານຂອງອັນວ່າຫ້ອງນ້ຳເນາະ. ເຮົາຕ້ອງເຮັດຖານຍົກຂຶ້ນໄປ ຕ້ອງງອຍຢູ່ຫັ້ນອີກພີ່ນ້ອງເອີຍເນາະ. ອາບຢູ່ນີ້ເດີພໍ່ເດີບາດນີ້. ໂອ້ ສະບາຍບາດນີ້ເນາະ ບໍ່ຕ້ອງ ສະບາຍ ອາບຄ່ຳອາບມືດກໍໄດ້ພີ່ນ້ອງເອີຍ. ສະບາຍດີ ດີໃຈມາຂະໜາດລະ. ລູກສາວພາຍເຂົາ ພາຍ ມີແຕ່ລັອກໄວ້ບາດນີ້ພີ່ນ້ອງເອີຍ. ຂ້ອຍຍັງອາຍໆຢູ່ ໄປປ່າກ່ອນ ຍັງອາຍຢູ່ ຍັງອາຍຢູ່. ໂອ້ ໂອ້ ເຮັດກິນໃຫ້ຊ່າງບໍ່? ພີ່ນ້ອງເອີຍເນາະ ຊ່ອຍກັນ ຊ່ອຍກັນ ດຽວຊິຊື້ຂອງກິນມາໃຫ້ບາດເລີຍເນາະ. ມື້ນີ້ ຮອບນີ້ບໍ່ໄດ້ຊື້ແນວກິນມາ ຊື້ແຕ່ນ້ຳມາໃຫ້ເພິ່ນເນາະ. ໂດຍ ດຽວຊິຫາຊື້ແນວກິນມາໃຫ້ ຊ່ວງບ່າຍພຸ້ນລະຊິເຂົ້າມາໃໝ່ເດີ. ໂດຍ ຖ້າບໍ່ຊື້ກໍກິນນຳເຮົານີ້ ຖ້າກິນນຳເຮົາກໍໄດ້. ກິນແຕ່ຜັກເນົ່າ ໝາກພິກ ເຮົາກໍຂະມັງເລີຍນະລູກເອີຍ. ພີ່ນ້ອງເອີຍ ອັນນີ້ກໍຫັກພຸ້ນແຫຼະ ອັນນີ້ເນາະ. ໂອ້ ມັນບວບລົງອັນນີ້ພີ່ນ້ອງເອີຍ ບວບໝົດ. ເອົາໄປເວົ້ານຳອາທັງ ອາທັງກໍບໍ່ຮູ້. ກໍເປັນເຫັດ ຢ່າລະລູກເອີຍ. ນອນນີ້. ຈັ່ງໃດກໍສູ້ໆເດີແມ່ເດີເນາະ. ໂດຍ ຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ. ໄດ້ຫ້ອງນ້ຳກ່ອນ ຫ້ອງນ້ຳດີກວ່າເຮືອນບາດນີ້ພີ່ນ້ອງເອີຍເນາະ. ໂດຍ ລູກກ່ອນເລີຍ. ໜ້າຈະດີແລ້ວ ຢູ່ດີມີແຮງ. ມັນຮັກມັນແພງແມ່ນ້ອງພິງ. ເນາະ ພີ່ນ້ອງເນາະ ຕັດພາບມາທາງພີ້ບາດທີນີ້ພີ່ນ້ອງເອີຍ ບັນຍາກາດຕອນສວຍໆເນາະ ມື້ນີ້ພີ່ນ້ອງເອີຍເນາະ ແລ່ນພຸ້ນແລ່ນພີ້ຢູ່ພີ່ນ້ອງເອີຍ. ເນາະ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກແລ້ວພີ່ນ້ອງເນາະ. ມື້ນີ້ກະພາພີ່ພານ້ອງມາອັບເດດການເຮັດວຽກເຮັດງານຂອງທາງທີມຊ່າງເພິ່ນມື້ນີ້ພີ່ນ້ອງເອີຍເນາະ. ຊ່າງເພິ່ນມາລົງມືເທພື້ນໃຫ້ນ້ອງງາມວ່າຊັ້ນພີ່ນ້ອງເອີຍ ມື້ນີ້ ປາດໂທ້. ເອົາເນາະ ກະທັກທາຍສະບາຍດີ ມາທາງນີ້ກະພີ່ນ້ອງເອີຍເນາະ ທາງແມ່ນ້ອງທິງເພິ່ນປີນຕົ້ນໝາກຜັກຄະຢູ່ພີ່ນ້ອງເອີຍ ກິນກຸລຸກກຸກກົວຢູ່ທາງນີ້ ປາດໂທ້. ຊິອັນເຮັດຫຍັງ ເອົາໄປຂາຍບໍ່? ບໍ່ ໄປເຮັດແກງຕອນຊ່າງເຮັດນີ້ແຫຼະ. ແກງສູ່ຊ່າງກິນບໍ່? ໂອ້ ກຳລັງງາມຊ້ຳເນາະພີ່ນ້ອງເອີຍ ກຳລັງແຕກໜໍ່ ເພິ່ນກຳລັງປົ່ງພີ່ນ້ອງເອີຍ. ບໍ່ມີອາຫານກິນ. ແກງໜໍ່ໄມ້ບໍ່? ບໍ່. ກິນແຮງຊ້ຳພີ່ນ້ອງເອີຍເນາະ ກິນໂຊຍຊວນທະລຸຈໍໄປຈັກອັນນີ້ເນາະ. ໂທ້ ປົງງາມຊ້ຳເນາະ ເອົາອະນຸລັກໄວ້ ພໍໄດ້ກິນຍ້ອນໄດ້ນີ້ພີ່ນ້ອງເອີຍເນາະ ພໍໄດ້ເກັບກິນເກັບຂາຍກໍໄດ້ເດ້ ບັດມັນງາມຄັກໆນີ້. ເຮົາກໍຂາຍຕະຫຼອດນີ້. ໂອ້ຍ ຊື້ເປັນໂລກິນ. ພໍໄດ້ອັນແກ້ໄຂຢູ່ພີ່ນ້ອງເອີຍເນາະ. ຍາມຫົດນ້ຳໄດ້ເລີຍເດີແມ່ເດີ. ໂດຍ. ຫົດນ້ຳໄດ້ເລີຍ ມັນຈຶ່ງອອກງາມ. ນີ້ຫົດເຫງົ້າມັນ ເອົາຝຸ່ນເອົາຫຍັງໃສ່ ເອົາຝຸ່ນເອົາເຟືອຍໃສ່ເຫງົ້າມັນພີ່ນ້ອງເອີຍ ມັນຈັ່ງໄດ້ກິນຕະຫຼອດເດ້ນີ້ພີ່ນ້ອງເນາະ. ຊຸ່ມເຢັນບາດນີ້ພີ່ນ້ອງເອີຍເນາະ ທາງບ້ານຂອງນ້ອງທິງນ້ອງງາມເນາະ ເພິ່ນຫົດໝາກພິກໝາກພາຍລາວ. ໂອ້ ຕົ້ນໝາກຫຸ່ງໝາກຮວຍເນາະ ຕິດເບິດແລ້ວພີ່ນ້ອງເອີຍ. ນີ້ ຕົ້ນໝາກຫຸ່ງທີ່ຊື້ມາໃຫ້ລາວປູກມື້ນັ້ນເນາະ ລາວກະຫົດສະວີວີວັນເນາະ ສວຍງາມບາດນີ້ພີ່ນ້ອງເອີຍ. ບໍ່ແມ່ນແບ້ອັນກັດແລ້ວບໍ່ ຕົ້ນໝາກມ່ວງລາວພີ່ນ້ອງ. ລາວເອົານີ້ຕຸ້ມໄວ້ຢູ່ເນາະ. ໂອ້ ສັກໜ້ອຍກໍໄດ້ອອກໝາກໄດ້ນີ້ນະພີ່ນ້ອງເອີຍ ບໍ່ໄດ້ດົນໄດ້ນີ້ເນາະ. ທີມຊ່າງເພິ່ນມາລົງມືແລ້ວພີ່ນ້ອງເອີຍ. ສະບາຍດີຊ່າງ. ສະບາຍດີເນາະ. ໂອ້ຍ 7 ເຊັນໄດ້ບໍ່? ຮະ? ຫຼືວ່າຈັກເຊັນ? ຕາມຄວາມເໝາະສົມຂອງຊ່າງໂລດ ຊ່າງວ່າແນວໃດກໍໄດ້ເນາະ ແນວໃດມັນງາມເຮັດໂລດແລ້ວ. 7 ເຊັນ. ຂຶ້ນບາງພຸ້ນນະ ເອົາ 8 ເຊັນ. ເອົາ 8 ເອົາສ່ຳ ສ່ຳໄມ້ ສ່ຳໄມ້ນີ້ເນາະ ໄມ້ 48 ນີ້ພີ່ນ້ອງເອີຍ. ເອົາ 8 ເຊັນ 8 ເຊັນ. ເອົາໄມ້ ສ່ຳໄມ້ ສ່ຳໄມ້ ສ່ຳໄມ້ນີ້ກໍ ໂອ້ຍ ສ່ຳຊິນັ່ງເດ້ເນາະ ບໍ່ມີແຕກດອກ. ບໍ່ມີແຕກ. 8 ເຊັນ. ສີ່ ສາມ. ປີ້ນຂຶ້ນ ປີ້ນນະທາງ 4 ເຊັນ. ນີ້ 4 ເຊັນ. ສີ່ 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 ບໍ່ ປີ້ນອັນນີ້ ປີ້ນອັນນີ້. ເອົາຈັ່ງຊີ້ນະ. ແປດ ແປດ ນີ້ 48. ເອົາ 8 ເຊັນແລ້ວບໍ່? 8 ເຊັນ. ເພິ່ນເຮັດອັນນະ ກອງບັກໃຫຍ່ເລີຍອັນນີ້ພີ່ນ້ອງເອີຍເນາະ. ເຮັດອັນນະ ເທສອງເທື່ອເອົາບໍ່? ໂດຍ. ຊິເຮັດອັນນະ ສອງກອງເອົາເນາະ. ອໍ ລາວປັບດິນໃໝ່ພີ່ນ້ອງ ມັນບໍ່ໄດ້ລະດັບເນາະ ບໍ່ໄດ້ຄວາມທ່ຽງ. ລາວ ເພິ່ນປັບໃໝ່ເບິດເລີຍພີ່ນ້ອງເອີຍ. ເອົາຊ່າງ ເອົາອັນເພີ່ມກຳລັງຕອນເຊົ້າ. ຂອບໃຈ ຂອບໃຈ. ເພິ່ນກັນ ທາງແມ່ນ້ອງທິງເພິ່ນກຳລັງກັນວ່າເຮັດກິນຢູ່ວ່າຊັ້ນ ຈັກເພິ່ນຊິແກງຫຍັງສູ່ກິນເດ້ພີ່ນ້ອງເອີຍເນາະ. ຊ່ວງບ່າຍໆ ດຽວຊ່ວງບ່າຍດຽວອັນເຂົ້າມາຫາໃໝ່ອີກ ບໍ່ໄດ້ຊື້ແນວກິນມາສູ່ກິນຊ້ຳພີ່ນ້ອງເອີຍເນາະ. ຊື້ແຕ່ແນວອັນເພີ່ມກຳລັງມາໃຫ້ມື້ນີ້. ນ້ຳເພິ່ນເປັ່ງມາແຕ່ນັ້ນເລີຍເນາະ. ໂດຍ. ໃຄຢູ່ ບໍ່ໄດ້ຫາບຊະພີ່ນ້ອງເອີຍ. ຄັນຫາບກໍພໍແຫ້ງແຫຼະ. ໂຕ ເພິ່ນອັນຈັບລະດັບກ່ອນພີ່ນ້ອງເອີຍເນາະ. ນີ້ແຫຼະ. ໃຫ້ມັນຊິຄ່ອຍໆລົງໄປທາງນັ້ນແດ່ ເພາະວ່າເວລານ້ຳມັນຈັ່ງຊັດລົງພຸ້ນເນາະ ມັນຈັ່ງບໍ່ຄ້າງ ມັນຈັ່ງບໍ່ຄ້າງພື້ນ. ຄັນໄດ ແລ້ວຢູ່ດອກມື້ນີ້ເນາະ ອັນວ່າເທພື້ນເນາະ ເທຄືຊິແລ້ວຢູ່. ອັນນີ້ແມ່ເພິ່ນຍັງຊິໃຫ້ຊື້ຕາໜ່າງມາໃຫ້ລາວຢູ່ພີ່ນ້ອງເອີຍເນາະ ຕາໜ່າງມາອ້ອມເຮືອນ ຢ້ານອັນວ່າງົວເນາະ ຢ້ານງົວ ຢ້ານອັນວ່າແບ້ເຂົ້າກິນໝາກພິກລາວວ່າຊັ້ນພີ່ນ້ອງເອີຍ. ແຕ່ຊິໃຫ້ນ້ອງເພິ່ນປູກໃຫ້ມັນຮອບເບິດແຖວນຳໝູ່ນີ້ ເປັນເຄື່ອງປູກຂອງຝັງເບິດເນາະ ຕາມເຮືອນ ຮິມເຮືອນ ຮິມຫຍັງນີ້ພີ່ນ້ອງເອີຍ. ເພາະວ່ານ້ຳມີເດ້ເດ້. ໃນລະບໍ່ ໃນຟານບໍ່ ຈັດເລີຍ. ຊິເລີ່ມທຳການນີ້ເລີຍບາດນີ້ພີ່ນ້ອງເອີຍ. ໂອ້ ເພິ່ນກອງໄປນີ້ແລ້ວກະຍັງ ອັນນີ້ອີກບໍ່? ເອົາໃສ່ລໍ້ເອົາເນາະ. ນຶກວ່າສະ ອັນ ກ້ວຍໄປໂລດບໍ່ເນາະ. ຄວາມຖະໜັດຂອງອັນແຕ່ລະຊ່າງບໍ່ຄືກັນພີ່ນ້ອງເອີຍ. ຖ້າຊ່າງແຖວບ້ານຂອງບ່າວຈັນນີ້ ເພິ່ນຊິມາໄປທີ່ໃດກໍກວດເລີຍ ກວດແລ້ວສະໄປ ເອົາສຽມຈົກສະໄປເລີຍ. ອັນນີ້ຊ່າງເພິ່ນເຮັດອັນ ເອົາໃສ່ລໍ້ໄປຖອກເອົາເນາະ ມັນຈັ່ງປະສົມຢູ່ລໍ້ເຕີມອີກ. ດຽວນີ້ກໍງ່າຍຄືກັນພີ່ນ້ອງ ເຮົາເທໄປເທໄປໂລດເນາະ ມັນຈັ່ງບໍ່ໄດ້ກວດ. ເພີ່ມນ້ຳອີກ. ເດີພີ່ນ້ອງເອີຍເນາະ ມື້ນີ້ທາງທີມຊ່າງເພິ່ນມາເທພື້ນເນາະ ໃຫ້ນ້ອງງາມ ພີ່ນ້ອງເອີຍເນາະ ກະຄາດວ່າຊິແລ້ວມື້ນີ້ພີ່ນ້ອງເອີຍເນາະ. ມາຕົກໃຈ ເອົາທາງໃດກ່ອນ? ເອົາທາງພຸ້ນກ່ອນບໍ່? ຂ້າງທາງນັ້ນກ່ອນເນາະ. ເພິ່ນມາກັນສາມຄົນພີ່ນ້ອງເອີຍ ຊ່າງເພິ່ນເນາະ ຊ່າງອັນທີມບ້ານໜອງຫົວ. ໄປລະ ເອົາໄປແບບໄປກິນຫຍັງ ເຮີ້ຍ ໄປປັກເລີຍກັບໄມ້. ເຕັງ ເຕັງໄວ້. ໂອ້ໂຫ ມັນຄົດ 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 ມັນຄົດ. ເອົາມາເທບາດນີ້. ໂຕ ພໍດີເປັນຕົວພີ່ນ້ອງເອີຍເນາະ. ລຸ້ນເບິ່ງພີ່ນ້ອງເອີຍເນາະ ວ່າຊິແລ້ວ. ສະເພາະນີ້ນັ້ນເພິ່ນເອົານຳ 2 ລ້ານພີ່ນ້ອງເອີຍເນາະ ທີມຊ່າງເພິ່ນຕ່າງຊ່ອຍກັນວ່າຊັ້ນຊະເນາະ. ອ້າຍເພິ່ນກະແບບຍ່ອມເຍົາຢູ່ພີ່ນ້ອງເອີຍ ແລ້ວກະມີບໍ່ປາເນາະ ບໍ່ປາເພິ່ນກະເອົາລ້ານໜຶ່ງພີ່ນ້ອງເອີຍເນາະ. ພໍດີອັນນັ້ນເນາະ ພໍດີອັນວ່າກະເທີນເນາະ ອັນເຮືອນລາວເນາະ ບໍ່ຕ່ຳບໍ່ສູງ ມັນໂລດພໍດີຊັນສຽມຂຶ້ນຍາກ ພໍດີຕ່ຳຄື. ເອົາ ອັນນີ້ແຫຼະພີ່ນ້ອງເອີຍ ນ້ອງເພິ່ນຊິໄດ້ພາກັນນັ່ງຫຼິ້ນຢູ່ຕະລຸ່ມຕະລ່າງໃຫ້ສະບາຍ. ໂອ້ ລົມເຢັນມື້ນີ້ເນາະ. ພີ່ນ້ອງເອີຍ ລົມຫ້ວຍໆ ຄືຢູ່ແບບນີ້ເນາະ ເດືອນ 4 ເດືອນ 5 ກໍໄດ້. ເຮັດແບບເພິ່ນເຮັດນີ້ກໍຄັກເດ້ພີ່ນ້ອງເອີຍ ເພາະວ່າມັນພຽງໄປເລີຍ. ຄິດວ່າເອົາອັນຊ່າງຫວຽດມາອີກນະ ບໍ່ໄດ້ເອົາມາເນາະ ບໍ່ໄດ້ເອົາມາ ຊ່າງຫວຽດ ເອົາຊ່າງລາວ ຊ່າງລາວ. ໂອ້ ຊ່າງຫວຽດເພິ່ນເຮັດໄວເດ້ພີ່ນ້ອງເອີຍເນາະ ຄາວດຽວ ປຸບປັບປຸບປັບ. ຄວາມໜາສ່ຳນີ້ກໍ ໂອ້ຍ ສ່ຳຊິງອຍພີ່ນ້ອງເອີຍເນາະ. ໜາໂພດອີກ ໄດ້ແລ້ວອ້າຍ ສ່ຳຄວາມໜາ. ຂ້າງ ຢ່າງນີ້ເນາະ. ເຮັດແນວໃດກໍໄດ້ ຄະແນນບໍ່ໃຫ້ມັນອັນວ່າ ມັນເປັນອັນນ່າ ເປັນມຸ້ງກາງ. ເຫັນວ່າເອັນກາງບໍ່ໄດ້ເນາະ ເພາະວ່າເຫັນຫຼາຍເຮືອນຢູ່ ພີ່ນ້ອງເອີຍ. ສ່ວນຫຼາຍເວລາຝົນຕົກມານີ້ ນ້ຳມັນຢາກອັ່ງຢູ່ກາງ. ໂອ້ ຄັກເນາະ ຊ່າງເພິ່ນເຮັດລະອຽດລະອຽດ ພີ່ນ້ອງເອີຍ ງາມໄປເລີຍ. ຄູ່ມື້ນີ້ຊ່າງເຮັດງານຢູ່ໃສ? ຄູ່ມື້ນີ້ ໂອ້ ເຮັດຢູ່ ໂອ້ ໃສ່ກະໂຫຼ. ນຶກວ່າເຮັດຢູ່ເຮືອນນ້ອງຫົວ ບໍ່ແມ່ນເນາະ. ຍັງບໍ່ທັນມີ ຍັງບໍ່ທັນຕົກລົງ. ອັນນີ້ກໍຊິເປັນຊ່າງນີ້ແຫຼະເນາະ ທີມນີ້ແຫຼະເນາະ. ຊຸມເຈົ້ານີ້ແຫຼະເນາະ ແຕ່ວ່າລໍການຕົກລົງຢູ່ ພີ່ນ້ອງເອີຍ. ນ້ອງເພິ່ນກໍຍັງບໍ່ທັນມີງົບຄ່າຊ່າງ ວ່າຊັ້ນຊະ. ໄດ້ແລ້ວ ນີ້ເປັນໂອຕົວ ພີ່ນ້ອງເອີຍເນາະ. ຊາຍກັບແຮ່ເຮົາຄືຊິຄົງຊິພໍຢູ່ເນາະ. ຄຳວ່າບໍ່ພໍກໍຢ້ານແຕ່ປູນນີ້ແຫຼະ ພີ່ນ້ອງເອີຍ. ປູນກໍຊິໄດ້ອັນແກ່ມາທີລະໜ້ອຍເອົາແຫຼະເນາະ ເພິ່ນບໍ່ມາສົ່ງແລ້ວ ມັນເທື່ອລະໜ້ອຍນີ້. ຄັກໆໆ ພີ່ນ້ອງເອີຍ ສູດນີ້ຖືວ່າສູດມາດຕະຖານເນາະ ສູດແບບວ່າລະອຽດໄປເລີຍ ພີ່ນ້ອງເອີຍ. ຖອຍຈວດ. ເພິ່ນກໍເອົາອອກໃຫ້ໄກເຕີບຢູ່ເນາະ ຊ່າງເພິ່ນກໍ ພີ່ນ້ອງເອີຍ ເອົາອອກປະມານ 80 ເຊັນເນາະ ເກືອບແມັດໜຶ່ງ ອອກຈາກໂຕເຮືອນ. ຖືວ່າພໍດີ ອັນມາດຕະຖານການອັນເທພື້ນ. ອັບເດດເບິ່ງອັນຫ້ອງນ້ຳລາວກ່ອນ ພີ່ນ້ອງເອີຍ ເປັນຈັ່ງໃດເດ້ເນາະ ນ້ອງງາມເຮົາ ເຂົ້າແລ້ວບໍ່ ພີ່ນ້ອງ? ບໍ່ແມ່ນເຂົ້າໄປປ່າຄືເກົ່າບໍ່ໄດ້ເດີເນາະ. ໂອ້ ເປີດສົດແລ້ວບໍ່ເດ້ ພີ່ນ້ອງເອີຍ ຫ້ອງນ້ຳຫ້ອງໃນນີ້ເນາະ. ຖັງໂຕໜຶ່ງນີ້ເອົາອອກໄວ້ນອກເດີນ້ອງເດີ ນ້ອງງາມ. ຖັງໂຕໜຶ່ງນັ້ນເອົາໄວ້ຫົດຜັກເນາະ ເອົາໄວ້ຫົດຜັກ. ທາງແມ່ເພິ່ນຍັງຊິຊື້ແນວປູກມາເພີ່ມອີກຢູ່ ພີ່ນ້ອງເອີຍ. ໃຫ້ນ້ອງເພິ່ນເຮັດຮົ້ວກ່ອນເນາະ. ດຽວຊິຟັງເບິ່ງຈ່າຍຄ່າຊ່າງກ່ອນ ຄ່າຊ່າງຮຽບຮ້ອຍແລ້ວໃຫ້ເພິ່ນອັນນັ້ນ ຊິຊື້ອັນຕາໜ່າງມາ. ໝ່ອງນີ້ນະແມ່ນເຮັດໝ່ອງທາງເຂົ້າເນາະ ເປັນປະຈຳເລີຍ. ລົດລາງແລ່ນເຂົ້າໄດ້ສະບາຍ ພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນເຮັດຮົ້ວໄວ້ຖ້າກ່ອນ. ຕາໜ່າງຊິເອົາແບບສັ້ນເອົາເນາະ ເອົາພໍດີພຽງຫຼັກນີ້ກໍໄດ້ແລ້ວເນາະ ກັນແບ້ ກັນແບ້ກັນອັນນັ້ນຊື່ໆ ພີ່ນ້ອງເນາະ. ນ້ອງງາມ ເຂົ້າແລ້ວບໍ່ຫ້ອງນ້ຳນະ? ຮະ? ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າ ເຂົ້າປ່າຄືເກົ່າ. ຮະ? ເພິ່ນວ່າໃສ່ທໍ່ກ່ອນ. ຍັງບໍ່ໄດ້ໃສ່ທໍ່ບໍ່? ສະບາຍດີເນາະ. ພີ່ນ້ອງເອີຍ ໝໍຫຳນ້ອຍ ອຸ້ມໃຫ້ເບິ່ງແດ່ ອຸ້ມໃຫ້ເບິ່ງແດ່ເນາະ. ບໍ່ໄດ້ເຫັນເພິ່ນແຕ່ດົນ. ໂອ້ ໃຫຍ່ໄວແທ້ນີ້ ພີ່ນ້ອງເອີຍເນາະ ຕະປຸ້ຍຢູ່. ມີໄຊ ຄືນ້ອງງາມຜູ້ນີ້ ພີ່ນ້ອງເອີຍເນາະ. ຜູ້ນັ້ນຄືນ້ອງທິງເນາະ ໄດ້ລູກໃພ້ເບິດແລ້ວອັນນີ້ ພີ່ນ້ອງເອີຍ. ໄດ້ຫຍັງສູ່ຊ່າງກິນມື້ນີ້? ບໍ່ທັນໃຫ້ເລີຍ. ໂອ້ ບໍ່ມີຊ້ຳ ອ້າຍກໍບໍ່ໄດ້ຊື້ຫຍັງມາຊ້ຳມື້ນີ້ເນາະ. ແລ້ວກັນບາດນີ້ ທາງຕູ້ແມ່ເພິ່ນຊິເຮັດຫຍັງສູ່ກິນ? ບໍ່ຮູ້. ພີ່ນ້ອງເອີຍເນາະ ໜ້າຊິເປັນຊ່ວງບ່າຍພຸ້ນແຫຼະ ຊິເຂົ້າມາໃໝ່ເດີຊັ້ນເດີ. ເອົາແຕ່ອັນເອັມຮ້ອຍມາໃຫ້ຊ່າງກີ້ນີ້ເນາະ. ຄືແຕ່ນ້ອງຊາຍ ຂາວສວຍຢູ່ພີ່ນ້ອງເອີຍເນາະ ໄດ້ແນວຜູ້ໃດນີ້ເນາະ. ຄືຂາວແທ້ເຮີ້ຍ. ບັດໝໍນັ້ນບັດດຳໝໍນັ້ນເນາະ. ໂອ້ ໄດ້ເຮືອນງາມແລ້ວບາດນີ້ພີ່ນ້ອງເອີຍເນາະ. ດຽວລະບ່າວເຂົ້າມາຫາໃໝ່ເດີຊະເດີ. ດຽວຊິຊື້ຂອງກິນມາໃຫ້. ບໍ່ໄດ້ຊື້ຂອງກິນມາພີ່ນ້ອງເອີຍເນາະ. ຈັກຊິໄປຫາຫຍັງເນາະ ບໍ່ມີແນວຫາເນາະ. ໝາກຫຸ່ງໝາກຮວາຍກໍມີຢູ່ບໍ່ ມາຕຳສູ່ເພິ່ນເດີ. ບໍ່ມີຊ້ຳ. ເຮືອນນ້ອງອັນວ່າຫົວຍອງນີ້ກໍເບິດບໍ່? ບໍ່ມີ. ພີ່ນ້ອງເອີຍເນາະ ນັ້ນແຫຼະ ມີແຕ່ຫົດອັນນັ້ນເອົາຊັ້ນບາດນີ້. ໝາກຫຸ່ງທີ່ອ້າຍຊື້ມາໃຫ້ນະ ໃຫ້ມັນອັນຕິດໄວໆ ເພາະວ່າອີກຈັກໜ້ອຍກໍໄດ້ເປັນແລ້ວໄດ໋ຫັ້ນ ພີ່ນ້ອງເອີຍເນາະ. ໝາກເຕ້ຍໆ ຕົ້ນເຕ້ຍໆ ສ່ຳຊິກິນ. ມາລອບໜ້າຊິຊື້ມາເພີ່ມອີກ ໃຫ້ເຈົ້າປູກຕາມຮອບຄົວນີ້. ຊິຊື້ອັນວ່າຕາໜ່າງມາໃຫ້ເນາະ. ດຽວປະເມີນເບິ່ງກ່ອນພີ່ນ້ອງ ມັນຊິມີຈັກກໍ ປະມານສອງກໍ ຄືຊິຮອດຢູ່ ຄືຊິຫຸ້ມຢູ່ເນາະ. ໃຫ້ເຈົ້າເຮັດອັນນ່າ ດຶງເຮັດຮົ້ວເບິດນີ້ແຫຼະເນາະ. ອັນນ້ອງທິງມາ ນ້ອງທິງມາຢູ່ບໍ່ກາງຄືນ? ນອນພຸ້ນເລີຍ. ພີ່ນ້ອງເອີຍ ລາວມາມື້ອື່ນ ມື້ຮືລາວມານີ້ ຫ້ວຍ ຕົກໃຈຢູ່ເດ້ນີ້ ພີ່ນ້ອງເອີຍເນາະ. ຊ່າງເພິ່ນມາເຮັດແລ້ວມື້ນີ້ເນາະ. ມີແຕ່ອັນຖັງນ້ຳໂຕໜຶ່ງນັ້ນ ເຈົ້າເອົາໄວ້ຂ້າງນອກໂລດເດີ. ແບບອັນເປັ່ງນ້ຳມາໃສ່ ແປງຮຽບຮ້ອຍແລ້ວເນາະ. ມັນຫັກຢູ່ລຸ່ມພຸ້ນບໍ່? ກຳຊັບເພິ່ນໂລດ ບາດນີ້ບໍ່ໃຫ້ມັນຕີງທໍ່ມັນນັ້ນ ໃຫ້ເອົາໄມ້ອັນນັ້ນໄວ້ ດຽວຊິໄປເບິ່ງຢູ່ພີ່ນ້ອງເອີຍ. ເຮົາບໍ່ໃຫ້ມັນຕີງ ເພາະວ່າມັນຕີງແລ້ວ ເດັກນ້ອຍມັນຈັບໄປຈັບມາແລ້ວມັນອັນນັ້ນ ມັນຫັກເນາະ. ເຮົາຕ້ອງມັດໃຫ້ມັນແໜ້ນເລີຍ ອັນນັ້ນນະ. ມີແຕ່ໃຫ້ເພິ່ນເປີດອາບຢູ່ທາງນອກເນາະ. ໂອເຄເນາະ ໃຫ້ຊ່າງເພິ່ນມາເຮັດອັນທໍ່ນັ້ນກ່ອນຊັ້ນເນາະ. ພາກັນເຂົ້າຫ້ອງນ້ຳເດ້ບາດນີ້ ຊັ້ນແມ່ເພິ່ນອັນບໍ່ເຮັດໃຫ້ເດ້ພີ່ນ້ອງເອີຍເນາະ. ເນາະ ເຮັດຫ້ອງນ້ຳ ຍັງບໍ່ໄດ້ເຂົ້າຫ້ອງນ້ຳຢູ່ວ່າຊັ້ນເນາະ. ນີ້ພີ່ນ້ອງເອີຍເນາະ. ສະບາຍດີພໍ່. ໂອ້ຍ ພີ່ນ້ອງເອີຍເນາະ ເປັນນີ້ໄດ ເຂົ້າໄດ້ບໍ່ຫ້ອງນ້ຳ? ເຂົ້າແລ້ວ ເຂົ້າແລ້ວ. ພໍ່ກໍບໍ່ເຄີຍ ຊາຍກໍໄປຫາຢູ່ປ່າ. ເອົ້າ ບໍ່ເຄີຍເຂົ້າຈັກເທື່ອ. ບໍ່ເຄີຍ ແຕ່ນ້ອຍມາໃຫຍ່ບໍ່ເຄີຍດອກ ບໍ່ເຄີຍ ບໍ່ເຄີຍ ເຮັດບໍ່ເປັນບາດນີ້ ມັນຊິອາຍໆແບບໜຶ່ງເນາະ. ມັນອາຍໆນັ້ນນະ. ເອີຍ ຮຽນເອົາແລ້ວເຮີ້ຍວ່າ ຈັ່ງວ່າແລ້ວ. ຄ່ອຍໆ ຄ່ອຍເປັນຄ່ອຍໄປເນາະ. ມັນໄປເຂົ້າປ່າແລ້ວກໍບໍ່ໄຫວເດ້ພີ່ນ້ອງເອີຍເນາະ. ຍາມຟ້າຍາມຝົນ ຍາມຟ້າຍາມຝົນນີ້ຈຳເປັນແລ້ວ ນີ້ກໍຍາມແດດຮ້ອນໄປ. ໄປປ່ານີ້ ມັນແປນມັນຫຍັງເດ້ ຊຸມື້ນີ້ພີ່ນ້ອງເອີຍ ຍາກເດ້ເນາະ ໄປນັ້ນກະ ໂຕ ນ້ຳມີແລ້ວບໍ່ຢູ່ໃນຫັ້ນ? ຮຽບຮ້ອຍແລ້ວ ພາໄປເບິ່ງແດ່ໄປເນາະ. ເພິ່ນເອົາໃສ່ຮຽບຮ້ອຍແລ້ວບໍ່ ນ້ຳໃນ? ລູກສາວລູກຊາຍເພິ່ນເຂົ້າຢູ່ດອກເນາະ ເພາະວ່າເພິ່ນອາຍເດ້ພີ່ນ້ອງເອີຍ ເປັນຜູ້ບ່າວຜູ້ແພ້ວ. ໂອ້ ນ້ຳໃນມີຄົບເນາະ ເບິ່ງເຂົ້າເບິ່ງຢູ່ເພາະ. ນີ້ພີ່ນ້ອງ ອາບຢູ່ນີ້ເດີບາດນີ້. ເຂົາອາບເລີຍ. ອາບນ້ຳອາບທ່າອາບຢູ່ນີ້ ໄຫຼລົງດີຢູ່ບໍ່? ໄຫຼດີຢູ່ເນາະ. ໄຫຼດີຢູ່. ນີ້ພີ່ນ້ອງເອີຍ ໂອ້ຍ ງາມເດ້ຂອງລາວເນາະ ມັນຕ້ອງແບບນີ້ພີ່ນ້ອງເອີຍເນາະ. ອັນວ່າຫ້ອງນ້ຳ ຫ້ອງນ້ຳຫ້ອງທ່າ ເຮົາຕ້ອງເອົາຂຶ້ນແບບນີ້ເນາະ. ເຫັນຢູ່ໃນບ້ານຂອງນ້ອງອັນລ້ຽງມື້ວານນີ້ພີ່ນ້ອງເອີຍເນາະ ໂອ້ ຊ່າງເພິ່ນເຮັດບໍ່ໄດ້ເລື່ອງ. ນ້ຳບໍ່ລົງບໍ່? ມັນ ອັນວ່າເພິ່ນເຮັດຖານອັນນີ້ມັນນ້ອຍໂພດ. ຕ້ອງເຮັດແບບນີ້ເນາະ ມາດຕະຖານຂອງອັນຫ້ອງນ້ຳເນາະ. ເຮົາຕ້ອງເຮັດຖານຍົກຂຶ້ນໄປ. ຕ້ອງງອຍຢູ່ຫັ້ນອີກ ພີ່ນ້ອງເອີຍເນາະ. ອາບຢູ່ນີ້ເດີພໍ່ເດີ ບາດນີ້. ໂດຍ ໂອ້ ສະບາຍບາດນີ້ເນາະ ບໍ່ຕ້ອງ ສະບາຍ ອາບຄ່ຳອາບມືດກໍໄດ້ ພີ່ນ້ອງເອີຍ. ນັ້ນສະບາຍດີ ດີໃຈມາຂະໜາດລະ. ລູກສາວພາຍເຂົາ ພາຍເລີຍ ມີແຕ່ລັອກໄວ້ບາດນີ້ ພີ່ນ້ອງເອີຍ. ໂອ້ຍ ຍັງອາຍໆຢູ່ ໂອ້ຍ ໄປປ່າກ່ອນ ຍັງອາຍຢູ່ ຍັງອາຍຢູ່. ໂອ້ຍເນາະ ແລ້ວກັນ. ໂອ້ ທາງນັ້ນລາວເຮັດກິນຖ້າຢູ່ ພີ່ນ້ອງເອີຍເນາະ. ລາບັງ ໄປແວ່ໄປຂາຍເອົາບັງນະ ເພິ່ນມາຊື້ເດ້ຫັ້ນ ພີ່ນ້ອງເອີຍ. ເພິ່ນກຳລັງຕຳ ມັນວ່າໝາກພິກ ຕຳໝາກເຜັດ. ໂອ້ ເຮັດກິນໃຫ້ຊ່າງບໍ່? ໂອ້ຍ ພີ່ນ້ອງເອີຍ ເນາະ ຊ່ອຍກັນ ຊ່ອຍກັນ ດຽວຊິຊື້ຂອງກິນມາໃຫ້ມາເລີຍເນາະ. ມື້ນີ້ ຮອບນີ້ບໍ່ໄດ້ຊື້ແນວກິນມາ ຊື້ແຕ່ນ້ຳມາໃຫ້ເພິ່ນເນາະ. ໂດຍ ດຽວຊິຫາຊື້ແນວກິນມາໃຫ້ ຊ່ວງບ່າຍພຸ້ນແຫຼະ ຊິເຂົ້າມາໃໝ່ເດີ. ຢາກໄປຊື້ກໍກິນນຳເຮົານີ້. ຢາກກິນນຳເຮົາກໍໄດ້. ກິນແຕ່ຜັກເນົ່າ ໝາກພິກ ຜັກ ໝາກພິກ ໝາກພາຍໄປນີ້ແຫຼະເນາະ. ໂດຍ ໂອ້ ນີ້ເຮືອນຂອງອັນວ່າລາວ ພີ່ນ້ອງເອີຍເນາະ. ປ້າ ຂີ້ງໍ້ເນາະ ຂີ້ງໍ້ຍາມຟ້າຍາມຝົນກໍພໍແຮງເດ້ນີ້ ພີ່ນ້ອງເອີຍ. ຍາມຟ້າຍາມຝົນນີ້ແຫຼະ ຢູ່ຫ້ອງນ້ຳແຫຼະລູກເອີຍ. ພາກັນລົງໄປດີ້ຢູ່ຫ້ອງນ້ຳພຸ້ນແຫຼະບາດນີ້ເນາະ. ໂດຍ ອັນວ່າມຸ້ງນັ້ນນະ ມຸ້ງລູກສາວນອນບໍ່? ມຸ້ງລູກສາວນີ້. ໄປນອນຢູ່ໂຮງງານລະ. ນີ້ ອັນນີ້ລູກສາວລາວນີ້ ນອນລູກສາວລາວ ພີ່ນ້ອງເອີຍ. ຝົນຕົກກໍປຽກໝົດ. ໂອ້ ຢາກຢູ່ ໂອ້ ຢາກເປັນຫົວ ເນາະ ມັນໝຸ່ນມາແລ້ວນີ້ ພີ່ນ້ອງ ເວລາຟ້າລົມຝົນຕົກເນາະ. ອັນນີ້ເຮືອນຂອງພໍ່ນ້ອງທິງເພິ່ນ ພີ່ນ້ອງເອີຍເນາະ. ໂອ້ຍ ລາວກໍໄດ້ ມັນຫຼາຍປີໄດ້ເນາະແມ່ເນາະ. ຫຼາຍປີ ມັນຄຸເບິດແລ້ວ ພີ່ນ້ອງເອີຍ. ໂອ້ຍເນາະ ເອົາ ພີ່ນ້ອງເອີຍ ເຮົາກະ ໄປຕັດໄປຖາມເຂົາເອີຍ ໃຫ້ໄປຕັດໄມ້ ໄມ້ຕົງໄມ້ຕາກ ໄປຕັດນີ້ແມ່ ເອັດສັງກະສີ. ພໍເຖົ້າເວົ້າໄປ ໂອ້ຍ ເປັນເມື່ອຍ ໄປແນວນີ້ລະພັກຜ່ອນອີກ. ເຮົາກໍຂະໝັງເລີຍນະລູກເອີຍ. ພີ່ນ້ອງເອີຍ ອັນນີ້ກໍຫັກກວ່າແຫຼະ ອັນນີ້ເນາະ. ໂອ້ ມັນບວບລົງອັນນີ້ ພີ່ນ້ອງເອີຍ ບວບໝົດ. ເອົາໄປເວົ້ານຳມາທາງ ທາງກໍບໍ່ຮູ້. ກໍເປັນເຮັດ ຢ່າລະລູກເອີຍ. ນອນນີ້. ນະ ຈັ່ງໃດກໍສູ້ໆເດີແມ່ເດີເນາະ. ຄ່ອຍເປັນຄ່ອຍໄປ ພີ່ນ້ອງເອີຍເນາະ. ໄດ້ຫ້ອງນ້ຳກ່ອນ ຫ້ອງນ້ຳດີກວ່າເຮືອນບາດນີ້ ພີ່ນ້ອງເອີຍເນາະ. ໂດຍ ລູກກ່ອນເອີຍ. ໜ້າຈະດີແລ້ວ ຢູ່ດີມີແຮງ. ມັນຮັກຫັ້ນແພງແມ່ນ້ອງພິງ. ໂດຍ ເອົາ ພີ່ນ້ອງເອີຍເນາະ ຂອບພະຄຸນເພິ່ນຫຼາຍໆເນາະແມ່ເນາະ ໃຫ້ເພິ່ນຢູ່ດີມີແຮງເດີ. ເຈົ້າ ຢູ່ດີມີແຮງເດີ. ເອົາ ເຮັດກິນສູ່ຊ່າງເພິ່ນຊະຊັ້ນເນາະ. ໂດຍ ໃຫ້ເພິ່ນ ແມ່ເພິ່ນກະ ໂອ້ ລາວກະ ພີ່ນ້ອງເອີຍເນາະ ເຫັນຊ່າງມາເຮັດກະດີມຸກດີໃຈ ລາວກະຫາແນວກິນ. ດີໃຈເອີຍລູກເອີຍ. ໝາກຫຸ່ງເບິດແລ້ວ ພີ່ນ້ອງເອີຍເນາະ ບໍ່ມີ. ນີ້ ອັນນີ້ມັນກະ ມັນເຖົ້າແລ້ວເນາະ ບໍ່ເປັນໝາກແລ້ວວ່າຊັ້ນຊະ ພີ່ນ້ອງເອີຍ. ນ້ອງທິງເພິ່ນຕັດຖິ້ມແລ້ວ ພີ່ນ້ອງເອີຍ ທາງນີ້ເນາະ ບໍ່ມີແນວກິນສູ່ຊ່າງຊ້ຳບາດນີ້. ໂອ້ຍ ເອົາ ດຽວຊິຊື້ແນວຢູ່ແນວກິນມາໃຫ້ຮອບໜ້າແລ້ວກັນ ພີ່ນ້ອງເນາະ. ຮອບນີ້ກະແກ້ໄຂໄປກ່ອນ. ຊ່າງສົ່ງຂາດບໍ່ໄດ້ເດີເນາະ ບໍ່ໄດ້ຊື້ສົ່ງໃຫ້ເດ້. ຊ່າງເພິ່ນວ່າ ຄາດວ່າຄືຊິສຳເລັດຢູ່ວ່າຊັ້ນ ມື້ນີ້ຄ່ອຍເຮັດໄປ ພີ່ນ້ອງເອີຍເນາະ. ມັນຊິຍາກໂຕອັນຫ້ອງອັນນີ້ພີ້ແຫຼະ ບາດນີ້ພີ່ນ້ອງເອີຍເນາະ. ໂຕນີ້ຕ້ອງໄດ້ກໍ່ກ່ອນ ແລ້ວກະປັບລະດັບຖຽງກ່ອນ ສ້ອມໃຫ້ມັນຊື່ໆ ແລ້ວກະຊິໃຫ້ເພິ່ນປ່ອຍປາພີ່ນ້ອງເອີຍ. ໂຕນີ້ເຮັດໜອງປາໃຫ້ນ້ອງທິງເນາະ. ນີ້ກະຜົນລະປູກ ຍັງຊິເລີ່ມປູກອີກຢູ່ພີ່ນ້ອງເອີຍ. ນີ້ໃຫ້ນ້ອງເພິ່ນປູກແນວຢູ່ຂອງກິນ ໝາກເຂືອ ໝາກແຂ້ງເນາະ ໝາກພິກ ໝາກພາຍ ໃຫ້ເພິ່ນປູກເບິດເລີຍນີ້ແຫຼະ. ເອົາ ໂອເຄລະຊະພີ່ນ້ອງເອີຍເນາະ. ຄລິບນີ້ທາງບ່າວຈັນກະຊິຂໍໂຕລ່ຳລາກ່ອນເນາະ. ອັບເດດການເທພື້ນບ້ານໜອງງາມມື້ນີ້ພີ່ນ້ອງເອີຍເນາະ ກະເລີ່ມລົງມືເລີຍເດີພີ່ນ້ອງເອີຍ. ທາງຊ່າງເພິ່ນເນາະ ມາດຳເນີນການແລ້ວພີ່ນ້ອງເອີຍ. ຫຼັງຈາກຫ່າງໄປດົນເຕີບວ່າຊັ້ນຊະພີ່ນ້ອງເອີຍເນາະ. ກະເອົາ ຂອບພະຄຸນທາງແມ່ວັນ ສຸລິເພັດ ຫຼາຍໆເດີເນາະພີ່ນ້ອງເນາະ ທີ່ສະຫຼະງົບສ່ວນໂຕພີ່ນ້ອງເອີຍເນາະ ຂອງແມ່ເພິ່ນເນາະ ຊ່ອຍຄວາມເປັນຢູ່ໃຫ້ດີຂຶ້ນວ່າຊັ້ນຊະເນາະ. ນີ້ ອັນນີ້ກະຕົວບ້ານງາມແລ້ວພີ່ນ້ອງເອີຍເນາະ. ກະຍັງບໍ່ພຽງບໍ່ພໍ ຫ້ອງນ້ຳອີກພີ່ນ້ອງເອີຍເນາະ. ເພິ່ນມອງເຫັນຄວາມອະນາໄມວ່າຊັ້ນຊະ ແລ້ວກະຊິເຮັດໜອງປູໜອງປາໃຫ້ອີກພີ່ນ້ອງເອີຍເນາະ. ໂອ້ ເນາະ ຂອບພະຄຸນຫຼາຍໆເນາະ. ໃຫ້ເຈົ້າຢູ່ດີມີແຮງເດີແມ່ເດີ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ຈະເລີນຮຸ່ງເຮືອງໜ້າທີ່ການງານພີ່ນ້ອງເອີຍເນາະ. ກະສາທຸເນາະ. ເອົາ ດຽວຊິມາອັບເດດເບິ່ງ ໃຫ້ຊ່າງເພິ່ນເຮັດວຽກໄປກ່ອນພີ່ນ້ອງເອີຍເນາະ. ດຽວມາອັບເດດຊ່ວງບ່າຍເນາະ. ຊ່ວງນີ້ທັກທາຍສະບາຍດີຊ່ວງນີ້ກ່ອນເດີພີ່ນ້ອງເອີຍເນາະ. ຊ່າງ ດຽວໄປທາງອື່ນກ່ອນເດີ ດຽວຊິວົນເຂົ້າມາໃໝ່ພີ່ນ້ອງເອີຍເນາະ. ເອົາ ສະບາຍດີ ຊ່າງຮຽມເນາະ ຊ່າງຮຽມ ຊ່າງ ຊ່າງນ້ຳ ຊ່າງນ້ຳ ໂອ້ ຊ່າງນ້ຳ ຊ່າງຮຽມ ຊ່າງມຸດ ຊ່າງມຸດ ຊ່າງມຸດນ້ຳເນາະ. ຊ່າງມຸດນ້ຳພີ່ນ້ອງເອີຍເນາະ. ມີແຕ່ໃຫ້ນ້ອງງາມເປັ່ງນ້ຳເປັ່ງໃນໃຫ້ເພິ່ນເດີນ້ອງງາມເດີ. ແລະເນາະ ປຶບ ໂອ້ ພໍດີເປັນໂອດຕົວພີ່ນ້ອງເອີຍເນາະ.